ສະບາຍດີ ມື້ນີ້ມາໄລຟ໌ກ່ຽວກັບຜົນຕອບແທນຈາກເງິນປັນຜົນທຽບກັບເງິນຝາກຂອງ BCL ເອງເນາະ. ພໍດີຕັ້ງກະທູ້ໄວ້ມື້ກ່ອນນີ້ວ່າ ລະຫວ່າງຜົນຕອບແທນນີ້ ໃນການເອົາເງິນໄປຝາກທະນາຄານກັບຜົນຕອບແທນເອົາມາຊື້ຫຸ້ນນີ້ນະ ມັນແຕກຕ່າງກັນແນວໃດເນາະ. ມື້ນີ້ກໍໄດ້ກຽມສະໄລສອງສາມສະໄລມາເວົ້າໃຫ້ຟັງເນາະ. ແຕ່ວ່າຫົວຂໍ້ນີ້ນີ້ ຫຼາຍຄົນອາດຈະຮູ້ແລ້ວເນາະ ແລະ ຫຼາຍຄົນກໍຍັງບໍ່ທັນຮູ້ເທື່ອ. ບໍ່ເປັນຫຍັງເນາະ ມີແຕ່ວ່າລອງມາຟັງເບິ່ງ ກ່ຽວກັບຫົວຂໍ້ວ່າເຮົາລົງທຶນໄປແລ້ວ ແລ້ວເຮົາຊິໄດ້ຫຍັງເນາະ. ໂອເຄ ເຮົາມາເຂົ້າສະໄລເລີຍເນາະ. ບໍ່ຮູ້ວ່າມັນໄລຟ໌ໄດ້ບໍ່ເນາະ ເຊັກໃຫ້ແດ່ເດີ. ໃຜເຫັນແລ້ວທັກທາຍໃຫ້ແດ່. ຄິດວ່າໜ້າຈະເຂົ້າແລ້ວເນາະ. ໂອເຄ ເລີ່ມຕົ້ນດ້ວຍບັນຫາທີ່ວ່າ ເວລາເຮົາເຮັດວຽກ ຫຼືວ່າເປັນພະນັກງານ ຫຼືວ່າເຮັດທຸລະກິດກໍແລ້ວແຕ່ເນາະ ເຮົາໄດ້ເງິນມາກ້ອນໜຶ່ງ ແລະ ເຮົາຊິເອົາໄປເຮັດຫຍັງ ນອກຈາກໃຊ້ແລ້ວເນາະ. ຫຼາຍຄົນກໍເອົາໃຊ້ມັນໝົດ ແມ່ນບໍ່? ຫຼາຍຄົນອາດຈະເປັນ ແຕ່ວ່າຫຼາຍຄົນກໍເອົາໄປລົງທຶນ ເຊິ່ງວ່າການລົງທຶນນີ້ມັນກໍມີຫຼາຍຮູບແບບ. ຢູ່ໃນນີ້ສິ່ງທີ່ວ່າເຫັນຫຼາຍໆນີ້ກໍແມ່ນເອົາໄປລົງທຶນໃນເງິນຝາກ. ແປກໆບໍ່ເນາະ? ເພາະວ່າເວລາເຮົາເອົາເງິນໄປຝາກທະນາຄານຫັ້ນນະ ເຂົາໃຫ້ດອກເບ້ຍເຮົາໄດ໋ເນາະ. ເວລາເຮົາໄດ້ດອກເບ້ຍຫັ້ນ ອັນນັ້ນກໍເປັນການລົງທຶນແບບໜຶ່ງ ໃນຮູບແບບຂອງເປັນເຈົ້າໜີ້. ນອກຈາກນັ້ນນະ ເຮົາກໍໄປຊື້ເງິນ ອັດຕາຊື້ເງິນໄວ້ ບາງຄົນກໍວ່າ ໂອ້ ເງິນບາດ ເງິນໂດລາ ມັນ ຕອນນີ້ມັນຊິຂຶ້ນແລ້ວກໍຊື້ໄວ້ຊີ້ນະ ບັດມັນຂຶ້ນແລ້ວກໍຂາຍ ກໍແລ້ວແຕ່ເນາະ. ບາງຄົນກໍໄປຊື້ຄຳໄວ້ເນາະ ຢູ່ຮ້ານຄຳ ຢູ່ຕະຫຼາດໄອເຕັກ ຢູ່ຕະຫຼາດເຊົ້າ ກໍວ່າກັນໄປ. ບາງຄົນກໍມັກສະສົມຄຳນະ ສ່ວນຫຼາຍບ້ານເຮົານີ້ກໍມັກສະສົມຄຳ ຊື້ຄຳປະໄວ້ ຫຼືວ່າບາງຄົນທີ່ວ່າເຂົາຮູ້ເລື່ອງຕາສານເງິນແດ່ ເຂົາກໍໄປລົງທຶນໃນກອງທຶນ ແລະ ໄປລົງທຶນໃນພັນທະບັດ ຫຼືວ່າລົງທຶນໃນຫຸ້ນ. ມື້ນີ້ເຮົາຈະມາເຈາະຈີ້ມກ່ຽວກັບສອງໂຕ ກ່ຽວກັບຫຸ້ນກັບເງິນຝາກ ວ່າສອງໂຕນີ້ນະ ມັນໄດ້ຜົນຕອບແທນຕ່າງກັນສ່ຳໃດເນາະ ຫຼືວ່າມີໂຕໃດເປັນໜ້າລົງທຶນກວ່າກັນ. ເຊິ່ງວ່າກໍປຽບທຽບເປັນຄູ່ໄປເນາະ ຕໍ່ໄປກໍຈະຄ່ອຍປຽບທຽບຫຸ້ນກັບໂຕອື່ນໄປ. ເຮົາປຽບທຽບຫຸ້ນກັບເງິນຝາກນີ້ກ່ອນ. ໂອເຄເນາະ ສຳລັບການລົງທຶນໃນຫຸ້ນເນາະ ກັບເງິນຝາກ ເຮັດເປັນຕາຕະລາງລົງມານີ້ໃຫ້ເບິ່ງເນາະ. ສົມມຸດວ່າເຮົາມີເງິນແລ້ວເນາະ ເຮົາຊິໄປລົງທຶນໃນຫຸ້ນດີບໍ່ ຫຼືໄປລົງທຶນໃນເງິນຝາກ? ໂຕນີ້ຫັ້ນບໍ່ມີຫຍັງຜິດ ແລະ ບໍ່ມີຫຍັງຖືກເນາະ ແລ້ວແຕ່ສະໄຕລ໌ການລົງທຶນຂອງໃຜມັນ. ນີ້ເຮົາຈະເບິ່ງວ່າຈຸດດີກັບຈຸດອ່ອນຂອງມັນໃຫ້ຟັງເນາະ. ການລົງທຶນໃນຫຸ້ນ ມັນຈະເໝາະກັບຄົນທີ່ຢາກເຮັດທຸລະກິດເປັນຂອງຕົວເອງ ແຕ່ວ່າບາງທີເຮົາກໍເງິນບໍ່ຫຼາຍພຽງພໍທີ່ຈະເຮັດທຸລະກິດ ເຮົາບໍ່ແມ່ນບິກເນມ. ສົມມຸດເນາະ ສົມມຸດວ່າເຮົາຊິໄປຕັ້ງທະນາຄານຊະ ຊິໄປເຮັດບໍລິສັດກໍ່ສ້າງຊີ້ ເງິນເຮົາບໍ່ຫຼາຍພຽງພໍ ຫຼືວ່າເຮົາຊິໄປເຮັດເຂື່ອນໄຟຟ້າຊີ້ ເຮົາກໍບໍ່ມີເງິນຫຼາຍພຽງພໍ ແຕ່ເຮົາສາມາດໄປຊື້ຫຸ້ນເຂົາເຈົ້າໄດ້ເນາະ. ຍົກຕົວຢ່າງວ່າເຮົາໄປຊື້ຫຸ້ນຂອງພວກອັນ ຢູ່ບ້ານເຮົາຊະ ໄຟຟ້າຈັ່ງຊີ້ເນາະ ຫຼືວ່າຫຸ້ນທະນາຄານຈັ່ງຊີ້ ຫຸ້ນສຸວັນນີ ຫຸ້ນປິໂຕຣລຽມເທຣດ. ເວລາເຮົາໄປຊື້ປຶບ ເຮົາກໍເປັນຜູ້ຖືຫຸ້ນຄືກັນກັບເຂົາ ແຕ່ວ່າຫຸ້ນເຮົາຊິຫຼາຍຫຼືຊິໜ້ອຍ ມັນກໍຂຶ້ນກັບເງິນເຮົາຊື້. ເພາະສະນັ້ນເວລາເຮົາຊື້ແລ້ວ ເຮົາຈະກາຍເປັນຜູ້ຖືຫຸ້ນ. ໃນເມື່ອເຮົາເປັນຜູ້ຖືຫຸ້ນແລ້ວ ສະແດງວ່າຫຍັງ? ສະແດງວ່າກິດຈະການນີ້ນະ ເຮົາຈະໄດ້ກຳໄລ ຫຼືວ່າຂາດທຶນ ກະແມ່ນມີຜົນຮ່ວມນຳກັນໝົດ. ຄືເວລາບໍລິສັດມີກຳໄລດີ ເຮົາກໍອາດຈະໄດ້ເງິນປັນຜົນທີ່ສູງ. ຖ້າບໍລິສັດຂາດທຶນ ເຮົາກໍອາດຈະບໍ່ໄດ້ເງິນປັນຜົນ. ໂຕນີ້ກໍເປັນຄວາມສ່ຽງມັນເນາະ. ໝາຍຄວາມເງິນປັນຜົນ ເຂົາຈະປັນໃຫ້ເທົ່າໆກັນໃນແຕ່ລະຫຸ້ນ. ຜູ້ໃດມີຈຳນວນຫຸ້ນຫຼາຍ ກໍໄດ້ຄູນເຂົ້າໄປຫຼາຍ ກໍໄດ້ເງິນອອກມາຫຼາຍເນາະ. ຜູ້ໃດມີຫຸ້ນໜ້ອຍ ກໍໄດ້ໜ້ອຍດຽວ ເພາະວ່າເຂົາແບ່ງຕໍ່ຫຸ້ນຕໍ່ຫຸ້ນໄປສະເໝີກັນ. ຜູ້ຖືຫຸ້ນໃຫຍ່ກໍໄດ້ເງິນປັນຜົນຫຼາຍເນາະ, ຜູ້ຖືຫຸ້ນນ້ອຍກໍໄດ້ເງິນປັນຜົນໜ້ອຍ ເພາະວ່າເຮົາມີຫຸ້ນໜ້ອຍ ມັນຄູນຕໍ່ຈຳນວນຫຸ້ນເດ້ເນາະ. ເພາະວ່າປັນຜົນນີ້ປັນຜົນຕໍ່ຫຸ້ນ. ຫຼັງຈາກນັ້ນແລ້ວ ສົມມຸດວ່າເຮົາມີການເພີ່ມທຶນ ຫຼືວ່າຫຍັງກໍຕາມ ເຂົາກໍຈະໃຫ້ສິດເຮົາກ່ອນໃນການຊື້ຫຸ້ນ ເຂົາເອີ້ນວ່າຊື້ຫຸ້ນ RO ນີ້ເນາະ. ລາຄາມັນກໍຈະຖືກກວ່າທ້ອງຕະຫຼາດປະມານ ດິສຄາວປະມານ 10% ນີ້ແຫຼະ ຫຼືວ່າແລ້ວແຕ່ເນາະ ໂດຍສະເລ່ຍແລ້ວກໍປະມານ 10%. ເຮົາກໍໄດ້ລາຄາທີ່ຖືກກວ່າໝູ່ ເພາະວ່າເຮົາເປັນຜູ້ຖືຫຸ້ນເດີມ. ຄົນອື່ນກໍໄດ້ລາຄາແພງກວ່າ ຈັ່ງຊີ້ນະ. ສ່ວນວ່າສິດໃນການອອກສຽງເຮົາກໍມີ ເວລາຂອງກອງປະຊຸມຜູ້ຖືຫຸ້ນ ເຮົາກໍອອກສຽງຕາມສິດທີ່ເຮົາຖືຫຸ້ນຢູ່ຫັ້ນລະ. ເວົ້າງ່າຍໆ ຄືແມ່ນການທີ່ເຮົາໄປຮ່ວມເຮັດທຸລະກິດນຳເຂົາເຈົ້າ. ໃນກໍລະນີທີ່ເຮົາມີເງິນໜ້ອຍ ມັນຈະເໝາະສົມເວລາເຮົາເປັນພະນັກງານບໍ ຊີ້ ຫຼືວ່າເຮົາເປັນຜູ້ທີ່ຕ້ອງການໂຮມເງິນເນາະ ໂຮມເງິນໄວ້ ແລ້ວກໍຄ່ອຍລົງທຶນ ເພາະເຮົາບໍ່ມີເງິນກ້ອນໃຫຍ່ ຊີ້ນະ. ຖ້າມີເງິນກ້ອນໃຫຍ່ ເຮົາອາດຈະເຮັດບໍລິສັດຕົວເອງ ຕອນນັ້ນກໍເປັນສິ່ງທີ່ທ້າທາຍອີກແບບໜຶ່ງເນາະ ກໍຈະໃຫຍ່ກວ່າ. ໂອເຄເນາະ. ສຳລັບເບື້ອງຂອງແບັງບັດນີ້ ເວລາເຮົາໄປຝາກເງິນນະ ເຮົາກໍຈະເປັນເຈົ້າໜີ້ ເຮົາບໍ່ແມ່ນເຈົ້າຂອງ. ໂອກາດເງິນເຮົາຈະເພີ່ມຂຶ້ນກໍແມ່ນອັດຕາດອກເບ້ຍກັບຕົ້ນທຶນ ເຮົາຈະໄດ້ກັບຄືນມາ ແລ້ວແຕ່ ຄືປັດຈຸບັນນີ້ ດອກເບ້ຍຂອງທະນາຄານກໍຢູ່ປະມານ 5 ຈຸດກວ່າເປີເຊັນນີ້ແຫຼະ ຕໍ່ປີເນາະ. ຖ້າຝາກຍາວໜ້ອຍໜຶ່ງ ເຂົາກໍໃຫ້ດອກເບ້ຍສູງຂຶ້ນໜ້ອຍໜຶ່ງ. ແຕ່ວ່າໂຕນີ້ເງິນເຮົາ ເງິນຕົ້ນທຶນເຮົາຊິບໍ່ອອກດອກອອກຜົນຫຼາຍ. ເຊິ່ງວ່າເໝາະກັບກຸ່ມຄົນໃດບໍ່? ກຸ່ມຄົນທີ່ເປັນພະນັກງານທີ່ວ່າກະສຽນແລ້ວ ຕ້ອງການໃຊ້ເງິນ ຕ້ອງການເອົາດອກເບ້ຍນີ້ມາໃຊ້. ສຳລັບກຸ່ມນີ້ນີ້ ຖ້າກິດຈະການມັນມີການເພີ່ມໂຕຂຶ້ນໄປເນາະ ມັນກໍສາມາດເຮັດໃຫ້ເຮົາຫັ້ນນະ ມູນຄ່າຂອງຫຸ້ນເຮົາກໍຈະສູງຂຶ້ນໄປນຳ ເຮັດໃຫ້ເຮົາມີຄວາມ ໂອກາດທີ່ວ່າຈະສ້າງກຳໄລໃນອະນາຄົດກໍມີສູງເນາະ. ໂອເຄເນາະ. ສຳລັບເຮົາມາເບິ່ງເທຣນຂອງສອງໂຕນີ້ເນາະ ວ່າມັນເປັນແນວໃດເນາະ. ເບິ່ງເບື້ອງຂອງເງິນຝາກນີ້ກ່ອນ. ຕົວນີ້ເອົາມາຈາກເວັບໄຊເນາະ ເອົາມາຈາກກູໂກຫັ້ນລະ. ປັດຈຸບັນນີ້ເທຣນຂອງດອກເບ້ຍເງິນຝາກນີ້ນະ ຈາກປີ 1314 ຈົນຮອດ 2017 ເນາະ 1000 ກວ່າປີຜ່ານມາ ວ່າດົນເນາະ ຊາດເຂົາດົນ. ແຕ່ວ່າເວົ້າເລື່ອງ ເຮົາກໍບໍ່ຮູ້ດອກຈາກນີ້ໄປ ແຕ່ວ່າສ່ວນແຖວນີ້ເຮົາກໍຊິພໍຮູ້ຢູ່ເນາະ ສ່ວນ 1900 ໄປ. ໂດຍລວມແລ້ວດອກເບ້ຍຂອງເທຣນມັນຈະລົງ ຕົວນີ້ເຫັນໄດ້ຊັດເຈນເນາະ. ດອກເບ້ຍເງິນຝາກຈະເລີ່ມລົງໂຕ ລົງ ສະແດງວ່າເຮົາເອົາເງິນໄປຝາກທະນາຄານນີ້ ສູ້ອັດຕາເງິນເຟີ້ກໍບໍ່ໄດ້. ແລ້ວຢູ່ຍີ່ປຸ່ນຄືກັນ ດອກເບ້ຍເຂົາເຈົ້າ 0.00 ກວ່າເປີເຊັນ. ຢູ່ໄທກໍເລີ່ມ ປະມານ 1% ບໍ່ຮອດ. ລາວເຮົາກໍເລີ່ມລົງແລ້ວເດ້ ຈາກແຕ່ກີ້ມັນມີຊ່ວງ 2014 2013 2013 2014 ນີ້ແຫຼະ ຊ່ວງນັ້ນດອກເບ້ຍ 12 13% ນີ້ກໍເລີ່ມລົງມາແລ້ວ ເຫຼືອແຕ່ 4-5% ດອກເບ້ຍຟິກ. ເພາະສະນັ້ນ ເອົາເງິນໄປຝາກທະນາຄານ ສຳລັບມຸມມອງສ່ວນຕົວແລ້ວ ຕອນນີ້ນີ້ ຄິດວ່າບໍ່ຄ່ອຍໄດ້ຜົນຕອບແທນສູງປານໃດ, ແຕ່ມັນກໍຈະເໝາະກັບກຸ່ມຄົນທີ່ເຂົາຕ້ອງການມີເງິນຫຼາຍແລ້ວ ແລ້ວໄປຝາກທະນາຄານເພື່ອເອົາດອກເບ້ຍ, ແລ້ວກໍອົງກອນ ບໍລິສັດ ເຂົາຕ້ອງການເງິນທີ່ແບບວ່າມີກະແສເງິນສົດໄຫຼເຂົ້າປົກກະຕິ ເຂົາກໍສາມາດຝາກໄດ້. ໂອເຄ ແລ້ວເຮົາມາເບິ່ງບາດນີ້ເລື່ອງຂອງຫຸ້ນ ເອົາຫຸ້ນ BCL ເອງເລີຍໂລດ. ນັບແຕ່ປີ 2011 ເປັນຕົ້ນມາເນາະ ຈົນຮອດ 2017 ນີ້ ເງິນປັນຜົນຂອງເຂົາເຈົ້ານີ້ ແຕ່ລະປີເຂົາປັນອອກມາໃຫ້ເຮົາແທ້ໆ ແມ່ນຈັ່ງຊີ້. ແລະ ເມື່ອທຽບທີ່ໃສ່ລາຄາ IPO ຕອນນັ້ນຫັ້ນ ເຂົາສະເລ່ຍມາແລ້ວປະມານ 5,500 ເນາະ, ບາງຄົນກໍສະເລ່ຍ 5,050 ບາງຄົນກໍສະເລ່ຍ 5,529 ຈັ່ງຊີ້ ກໍແລ້ວແຕ່ເນາະ ອັນຕົວເລກກົມໆຊະ. ສະເລ່ຍແລ້ວ ເພາະວ່າຕອນນັ້ນເຂົາເຈົ້າຫັ້ນເຮັດເປັນຮູບແບບປະມູນ ມັນກໍມີລາຄາສະເລ່ຍ ບໍ່ແມ່ນລາຄາຟິກຕາຍໂຕ. ເມື່ອເວລາເຮົາເອົາອັນນັ້ນ ສິ່ງທີ່ເຮົາໄດ້ຮັບ ຫານໃຫ້ຕົ້ນທຶນຂອງເຮົາ ອັດຕາຜົນຕອບແທນຂອງເຮົາກໍຈະຢູ່ 12% 14 14 10 ເອົາແຕ່ລະໂຕຫານກັນເນາະ. ປີທ້າຍລ່າສຸດນີ້ແມ່ນເຂົາປັນ 714 ກີບເນາະ. ຖ້າທຽບໃສ່ລາຄາ 5,500 ເຮົາໄດ້ 12%. ລອງຄິດເບິ່ງເນາະ ເຮົາໄດ້ 12% ແລ້ວ ເຮົາເອົາເງິນໄປຝາກທະນາຄານໄດ້ແຕ່ 5% 5 ຈຸດປາຍເປີເຊັນຕອນນີ້ ຖືວ່ານັບມື້ເງິນຝາກແຮ່ງຈະບໍ່ມີປະໂຫຍດພໍເທົ່າໃດສຳລັບໄວລຸ້ນເນາະ. ໃນສ່ວນຕົວແລ້ວ ຖ້າເຮົາລົງທຶນຫຸ້ນຕົວນີ້ ເງິນທີ່ເຫຼືອຈາກນີ້ ມັນກໍຢູ່ໃນກິດຈະການ ກໍຍັງເປັນຂອງເຮົາຢູ່ຄືເກົ່າ. ເຮົາກໍສາມາດ ປີໜ້າຕໍ່ໄປກໍອາດມີເງິນປັນຜົນທີ່ເພີ່ມຂຶ້ນອີກ ເຂົາເອົາໄປໝູນໃຊ້ຕໍ່. ຫຸ້ນກໍຍັງແມ່ນຂອງເຮົາ ມູນຄ່າລາຄາຫຸ້ນໂຕນີ້ກໍອາດຈະເພີ່ມຂຶ້ນອີກ. ອະນາຄົດມັນສູງຂຶ້ນຫຼາຍ ເຮົາອາດຈະຂາຍກໍໄດ້ ເອົາກຳໄລສ່ວນໃດສ່ວນໜຶ່ງ. ນີ້ກໍເປັນເງິນປັນຜົນທີ່ເຮົາໄດ້ແທ້ໆ. ໂຕນີ້ແມ່ນຕົວເລກອອກມາຈາກເວັບໄຊຂອງ BCL ເນາະ ພຽງແຕ່ເອົາຕົ້ນທຶນເຮົາມາຫານ. ແຕ່ນີ້ສຳຄັນຢູ່ບ່ອນໜຶ່ງ ລາຄາໂຕນີ້ເປັນຕົວຕັດສິນເນາະ ໃນສິ່ງທີ່ເຮົາໄດ້ ວ່າເຮົາຊິມີເປີເຊັນສູງ ຫຼື ເປີເຊັນຕ່ຳ. ຖ້າລາຄາໂຕນີ້ເຮົາຊື້ສູງເນາະ ແລ້ວຈະເຮັດໃຫ້ຜົນຕອບແທນເຮົາຕ່ຳໂລດ. ຖ້າເຮົາຊື້ຕ່ຳເທົ່າໃດແຮ່ງດີເນາະ. ເພາະສະນັ້ນ ຖ້າຫຸ້ນມັນດີແທ້ເນາະ ແລ້ວເຮົາຊື້ລາຄາທີ່ຕ່ຳພຽງພໍນີ້ ຜົນຕອບແທນເຮົາຈະສູງ. ເພາະສະນັ້ນ ຫຸ້ນແຕ່ລະໂຕມັນອາດຈະບໍ່ຄືກັນ, ບາງໂຕມັນກໍບໍ່ມີຜົນຕອບແທນ, ບາງໂຕມັນກໍບໍ່ມີປັນຜົນ. ເພາະສະນັ້ນ ເວລາຊື້ຫຸ້ນກໍຕ້ອງລະວັງໜ້ອຍໜຶ່ງ, ຕ້ອງໄດ້ສຶກສາໜ້ອຍໜຶ່ງ. ເຊິ່ງວ່າວິທີການເບິ່ງຫຸ້ນ ໂຕໃດດີ ໂຕໃດບໍ່ດີ ມື້ໜ້າຊິສອນຕື່ມເນາະ, ຊິເອົາມາແບ່ງປັນຕື່ມ. ແລ້ວບັດນີ້ຜົນຕອບແທນສູງຂະໜາດນີ້ເນາະ, ແນ່ນອນເນາະ ເລື່ອງຄວາມສ່ຽງມັນກໍມານຳກັນ. ເພາະວ່າໂຕນີ້ເອົາຍົກຕົວຢ່າງຂອງຕະຫຼາດອາເມລິກາ, ຄວາມສ່ຽງຂອງເຂົາເຈົ້ານີ້ ເງິນຝາກເຂົາເຈົ້າຢູ່ປະມານນີ້ເນາະ, ນີ້ແມ່ນເຂດຂອງຄວາມສ່ຽງ ບໍ່ສູງປານໃດ ແລະ ຜົນຕອບແທນມັນກໍບໍ່ສູງພໍເທົ່າໃດເນາະ ສຳລັບເງິນຝາກ. ແຕ່ວ່າຫຸ້ນເນາະ ຫຼືວ່າ common stock ນີ້ ຫຸ້ນມັນມີຫຼາຍໂຕເນາະ, ເຮົາຍົກຕົວຢ່າງເປັນ common stock ທີ່ວ່າມັນໄດ້ເງິນປັນຜົນຫັ້ນ ຂອງບ້ານເຮົານີ້ ຄວາມສ່ຽງມັນຈະສູງກວ່າໂຕນີ້ຫຼາຍ, ແຕ່ວ່າຜົນຕອບແທນທີ່ເຂົາຕ້ອງການກໍຕ້ອງສູງ. ເພາະສະນັ້ນ ໂຕນີ້ກໍຕ້ອງຖາມເຮົາຄືນວ່າ ເຮົາມັກຫຸ້ນທີ່ມີຄວາມສ່ຽງສູງ ຫຼື ມັກຫຸ້ນທີ່ມີຄວາມສ່ຽງຕ່ຳ? ເຮົາແບກຮັບຄວາມສ່ຽງຫຼາຍໆສ່ຳໃດ ແລະ ຜົນຕອບແທນຂອງເຮົາທີ່ຕ້ອງການນີ້ ເຮົາຕ້ອງການໜ້ອຍຫຼາຍສ່ຳໃດເນາະ. ອັນນີ້ແມ່ນສອງຢ່າງທີ່ແຕກຕ່າງກັນຂອງການລົງທຶນໃນຫຸ້ນ ແລະ ກະເງິນຝາກ. ໂອເຄເນາະ, ໂຕນີ້ຈົບພຽງເທົ່ານີ້ກ່ອນເນາະ, ຈັ່ງຄ່ອຍລົມກັນຕື່ມອະນາຄົດ. ຈ້າ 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 ໄປອາບນ້ຳເດີລູກເນາະ ອາບນ້ຳເນາະ. Let's take a shower, let's take a shower, let's take a shower. ໄຮ້ດຽງສາ ວັນເວລາທີ່ຜ່ານໄປ. What? What? Oh, sorry, sorry, sorry. Oh, are you okay? Are you okay? Do you want to drink milk? Do you want? Ba, ba, makeup artist. ໂດຍ ແມ່ນຫວາ? ໂດຍ ແມ່ນຫວາ? ມາ ມາ ຈັ່ງຊີ້ຫວາ? ຈັ່ງຊີ້ຫວາ? ຈັ່ງຊີ້ຫວາ?